ທຳ, ຕໍ່ສູ້ເພື່ອເສລີພາບ ແລະ ປະຊາທິປະໄຕ, ເພື່ອຄອບຄົວ ແລະ ເພື່ອລູກຫຼານໃນອະນາຄົດ. ຢ່າກາຍເປັນຄົນຕິດຢາ, ຢ່າກາຍເປັນຄົນເກເລ, ຢ່າກາຍເປັນຄົນບໍ່ມີສິນມີທຳ. ສາສະໜາ ພະພຸດທະສາສະໜາເປັນແກນກາງຂອງຫົວໃຈຂອງຄົນ ທີ່ຈະເປັນຜູ້ນຳທີ່ດີກໍແມ່ນສາສະໜາ. ດັ່ງນັ້ນຕ້ອງລະລຶກເຖິງຄຳສອນພະພຸດທະເຈົ້າສອນ, ຕ້ອງມີສິນປະຈຳໃຈ. ພວກລາວແດງບໍ່ມີສິນ, ພວກລາວແດງບໍ່ມີສາສະໜາ. ຄົນບ້ານກາງວ່າ ເປັນຫຍັງລຸງທະຫານຈັ່ງມີຫຼຽນຫຼາຍແທ້? ເອົ້າ ບໍ່ຫຼາຍຈັ່ງໃດ ຂອງຫຼຽນເອົາຝາກະປ໋ອງເບຍມາຕີເຮັດ. ປະດັບຂຶ້ນໄປເລື້ອຍໆ, ຍ້ອງໃຊ້ເລື້ອຍໆ, ກົດຂີ່ຂົ່ມເຫງໄປເລື້ອຍໆ, ສ້າງໝາພານຂຶ້ນມາເລື້ອຍໆ. ໝາພານເຫຼົ່ານັ້ນກໍໄດ້ຫຼຽນ, ໄດ້ຫຼຽນມາຕິດ, ຕາຍຍ້ອນຫຼຽນ. ໝາພວກນີ້ຕາຍຍ້ອນຫຼຽນ ພີ່ນ້ອງ. ຫຼຽວເບິ່ງແດ່, ບັກເຖົ້າສົງສະຫວາດ ເລັງສະຫວັດ, ຫຼຽນຈຳຂະໜອງພຸ້ນ. ຫຼຽນຝາປ໋ອງເບຍ, ບໍ່ມີຫຍັງ ພີ່ນ້ອງເອີຍ. ມັນຫາຢູ່ໃສກໍໄດ້ ຫຼຽນຝາປ໋ອງເບຍນັ້ນ. ມັນບໍ່ມີຄວາມໝາຍທາງຈິດສຳນຶກ ແລະ ຈິດໃຈ. ມັນບໍ່ມີຄວາມໝາຍທາງການສື່ສານທາງວັດທະນະທຳໃດໆທັງສິ້ນ. ເຮົາໄປເບິ່ງບັກເກົາຫຼີເໜືອນັ້ນ ແບບດຽວກັນ. ພວກເດຍລະສານພວກນີ້ ບໍ່ມີຫຍັງ. ເຂົາຮ້ອງວ່າເດຍລະສານ. ບັກສອນໄຊກັບບັກທອງລຸນ ມັນກາຍເປັນເດຍລະສານໄດໂນເສົາເຕົ່າລ້ານປີແລ້ວ. ບໍ່ມີການປະຕິຮູບ, ບໍ່ມີການປ່ຽນແປງ, ບໍ່ຍອມລົງຈາກອຳນາດ, ນັ່ງຢູ່ໃນອຳນາດມາ 50 ປີ ວ່າຕົວເອງເປັນຄົນດີ, ສະຖາປະນາວ່າເປັນຄົນດີ, ສະຖາປະນາວ່າເປັນພັກລັດ, ເປັນພໍ່ເປັນແມ່, ສ້າງບ້ານແປງເມືອງວ່າຊັ້ນ. ບໍ່ມີຍຸກໃດສະໄໝໃດທີ່ມີການສິດສອນຮ່ຳຮຽນຫຼາຍຂະໜາດນີ້ວ່າຊັ້ນ. ບັກສອນໄຊ, ບັກຕາບອດ, ບັກໂຄດຝໍ້ໂຄດແມ່ມຶງ. ໂຄດຝໍ້ໂຄດແມ່ ບັກຄຳໄຕ ມຶງຕາຍຍາກໆນະ, ໃຫ້ມຶງຕາຍທົນທຸກທໍລະມານ, ລູກຊາຍມຶງກໍມຶງຕາຍທົນທຸກທໍລະມານ. ຢ່າໃຫ້ມຶງຕາຍໄວໆ ຕາຍຍາກໆ, ມຶງຫຼິ້ນຂີ້ຢູ່ 100 ປີ, ໃຫ້ຝໍ້ໃຫ້ແມ່ມຶງ ໃຫ້ລູກໃຫ້ຫຼານມຶງເປັນເວນເປັນກຳ. ຢ່າຊິໃຫ້ມຶງມີຄວາມສຸກ, ໃຫ້ມຶງຕາຍຍາກໆ. ບັກຄຳໄຕ ມຶງຢ່າຟ້າວຕາຍ, ໃຫ້ມຶງຟັງຄຳສາບແຊ່ງຂອງກູໄປກ່ອນ. ບັກຂີ້ລັກ, ບັກປຸ້ນເງິນໄປສະນີ, ບັກປຸ້ນຊາດ, ບັກຂາຍຊາດ, ຂາຍຝໍ້ຂາຍແມ່, ຂາຍລູກຂາຍຫຼານກິນ, ຂາຍນ້ຳກາມກິນ. ລັດຖະບານຂາຍນ້ຳກາມກິນ ຄືລັດຖະບານບັກທອງລຸນ ບັກສອນໄຊນີ້ແຫຼ້ວ ພີ່ນ້ອງເອີຍ. ອັນນີ້ແຫຼະພີ່ນ້ອງ, ບັກມິນອງລາຍກໍບໍ່ແມ່ນຄົນ, ມັນບໍ່ແມ່ນຄົນ. ບັກຜີຊາຕານ, ບັກຜີມານທ້ອງແຕກ, ລໍຖ້າວັນຕາຍບັກນີ້ກໍໄດ້. ນີ້ ຕ້ອງເບິ່ງ. ຕະກຸນກິມລຸງຈາກປູ່ມາສູ່ຫຼານ ແບບດຽວກັນນັ້ນແຫຼະ, ມັນແບບດຽວກັນ. ພວກໂຈນ ພວກຜີມານຊາຕານອັນນີ້, ບັກມິນອງລາຍກໍພໍເຖິງລູກ, ບັກມິນອງລາຍຕາຍໄປປຶບ ລູກຕ້ອງທົນທຸກທໍລະມານ. ຕະກຸນບັກມິນອງລາຍນີ້ກໍຈະດັບຫາຍສາບສູນໄປ. ນີ້ແຫຼະ ອີກບໍ່ນານພີ່ນ້ອງ, ອີກບໍ່ນານ ຂ້າພະເຈົ້າເຊື່ອວ່າເກີດຜົນແນ່ນອນ, ຕ້ອງເກີດຜົນແນ່ນອນ, ໄມ່ນານແນ່ນອນ. ແຕ່ພວກເຮົາເດ ໃນຕອນນີ້ເຮົາຕ້ອງຕຽມການຄືລຸງເວົ້າ, ຕຽມຈິດຕຽມໃຈ, ຕຽມຄວາມຮູ້, ຕຽມຄວາມເຂົ້າໃຈ, ຮູ້ຈັກວ່າຜູ້ໃດເປັນໂຈນ, ຜູ້ໃດເປັນມານ. ອັນນີ້ຄືການຮຽນຮູ້ພີ່ນ້ອງ, ຮຽນຮູ້ສອງຢ່າງນີ້, ຮູ້ຈັກວ່າໂຈນຄືໃຜ, ມານຄືໃຜ. ຖ້າເຮົາໄປຟັງແຕ່ຄວາມຊວນເຊື່ອຂອງເຂົາ, ເຮົາກໍໄປວ່າ ໂອ້ຍ ລາວນອກເປັນປະຕິການ, ລາວນອກເປັນຄົນບໍ່ດີ. ລຸງອອກມາຕອບໂຕ້ພວກມັນຄູ່ມື້ນີ້ ປານແປ້ນອັດປາກມັນເລີຍພີ່ນ້ອງ. ເຂົາວ່າຫຼຽນຝາກະປ໋ອງເບຍໜັກຮອດ 2 ກິໂລ. ໂອ້ຍ ມັນກວ່າຫັ້ນ ທ່ານພົມມາ. ເບິ່ງບັກສົມສະຫວາດ ເລັງສະຫວັດຕິດນັ້ນນະ, ມັນຍ່າງໄປດັງສວ່າງໆ ຄືຄວາຍນີ້ນະ. ມັນປານນັ້ນກະແລ່ງໝາພຸ້ນແຫຼະ. ໄປທາງໃດກໍໄດ້ຍິນສຽງກະແລ່ງໝາ, ສຽງດາວ ສຽງເດືອນມາຕຳກັນ. ນີ້ແຫຼະ ມັນຕ້ອງເວົ້າ ຕ້ອງໃຫ້ເຂົ້າໃຈເລື່ອງນີ້. ຕຽມການໄວ້ບໍ່ດົນ ພີ່ນ້ອງລູກຫຼານ, ເຮົາມີໂອກາດພິກປີ້ນມັນ, ໃຫ້ມັນຝຶກໄວ້ໂລດ ທະຫານນັ້ນນະ. ຮອດຍາມເຮົາເອົາປືນມັນໃນສາງມາຍິງໄດ້, ເຮົາຮູ້ຈັກໃຊ້ອາວຸດໄດ້. ແຕ່ຂ້າພະເຈົ້າວ່າບໍ່ທັນໄດ້ໃຊ້ຊ້ຳ. ອາເມລິກາເຂົ້າມາແລ້ວໄປເລີຍພວກນີ້ນະ, ບາຍບາຍໂລດນະ, ຕ້ອງໄດ້ບາຍບາຍມັນໂລດ. ແຜ່ນດິນກໍຕາຍແລ້ວ, ບັກມິນອອງລາຍຍັງເອົາລະເບີດໄປຖິ້ມໃສ່ອີກ, ມັນຜິດມະນຸດມະນານະ. ແມ່ນ, ມັນຜິດມະນຸດມະນາ. ມັນແຂວນມາກະແລ່ງປານໝາພຸ້ນເດ້, ຄວາມຮູ້ມືສອງ. ເຂົາຮ້ອງຫຼຽນກະແລ່ງໝາ. ພວກເຈົ້າບໍ່ຕ້ອງໄປສົງໄສຫຍັງຫຼາຍ. ຄະນະບັກທອງລຸນແຂວນຫຼຽນໝາກກະແລ່ງໝາຝາກະປ໋ອງເບຍ. ຈົບ. ບໍ່ຕ້ອງໃຫ້ຄ່າລາຄາມັນຫຍັງເບິດ. ບໍ່ຕ້ອງໄປສະອອນຫຼຽນມັນ. ເຫັນບໍ່ລະ? ແມ່ນຫຍັງ? ອີຕາໜຶ່ງແຂນຂາດຂາກຸດບໍ? ຊື່ວ່າຈຸມມາລີວ່າຊັ້ນ, ຢູ່ທາງພາກໃຕ້ຂອງລາວ. ເອົາຫຼຽນມາຫາຈ່າວຂາຍ. ຂ້ອຍກໍໄດ້ຫຼຽນນີ້ແລ້ວ, ແຕ່ກິນຫຍັງບໍ່ໄດ້. ດຽວນີ້ບໍ່ໄດ້ເງິນເດືອນ, ບໍ່ໄດ້ດູແລເບິ່ງແຍງ, ໄດ້ແຕ່ຫຼຽນພັກລັດໃຫ້ນີ້. ໄປຈ່າວຂາຍຫຼຽນໃຜກໍບໍ່ຊື້. ບໍ່ມີຜູ້ໃດສົນໃຈນຳຫຼຽນອັນນັ້ນ. ໄດ້ຫຼຽນຍ້ອງຍໍສັນລະເສີນ, ໄດ້ໃບຍ້ອງຍໍ. ນາຍຈຸມມາລີກໍອົດຢາກມາກແຄ້ນ, ແຕ່ບໍ່ແມ່ນຈຸມມາລີທີ່ມັນຕາຍນັ້ນເດ້, ຄົນລະຈຸມມາລີ. ເອົາລະພີ່ນ້ອງ, ສຳລັບຢູເຄຣນ ໃນຕອນນີ້ທຣຳເລີ່ມບໍ່ພໍໃຈນາຍປູຕິນແລ້ວ. ເລີ່ມຮຶດຂຶ້ນມາບໍ່ພໍໃຈ. ແຕ່ຊິເຮັດແນວໃດ? ຂ້າພະເຈົ້າເຊື່ອວ່າອີກບໍ່ນານ, ອີກບໍ່ນານຈະມີສິ່ງປາກົດ. ລຸງ ອາເມລິກາໜ້າຈະເອົາທະຫານເຂົ້າມາກູ້ໄພເຍອະໆ ແລ້ວກະຕຶງກຳລັງປະຕິວັດ. ໄມ່ຮູ້ນະ, ເຂົາໄມ່ຈຳເປັນດອກ, ແຕ່ວ່າເຂົາຈະຊ່ວຍທາງອື່ນ, ທາງການເມືອງແນ່ນອນ. ອັນນີ້ແນ່ນອນ ຕ້ອງມີການປ່ຽນແປງພະມ້ານີ້ ຢູ່ບໍ່ໄດ້ດອກເດີນະ. ເຮົາຈະບໍ່ເວົ້າເກີນໄປທີ່ວ່າ ບາງເທື່ອເຮົາໄປເວົ້າແລ້ວມັນຈະຕື່ນ. ດຽວນີ້ມັນໄປບໍ່ລອດແລ້ວແຫຼະ. ມັນໄປບໍ່ລອດແລ້ວ. ຄົນຕາຍນີ້ລຸງເວົ້າໂລດວ່າພະມ້ານີ້ບໍ່ຕ່ຳກວ່າ 10,000 ກວ່າຄົນ ຫຼື 20,000 ພຸ້ນແຫຼະ. ເພື່ອທີ່ຄົ້ນຕາມຕຶກຕາມຮ້ານ ເພື່ອທີ່ແລ້ວ ໃຊ້ເວລາເປັນປີກໍຍັງບໍ່ໝົດນະ. ເພາະວ່າເຄື່ອງມືບໍ່ມີເດ້. ເຈົ້າຈະໄປພິກຕຶກ, ເຈົ້າໄປຄົ້ນຕຶກ, ເຈົ້າບໍ່ມີລົດເຄຣນ, ເຈົ້າບໍ່ມີເຄື່ອງກົນໜັກ, ເຈົ້າບໍ່ມີ ເຮັດຫຍັງບໍ່ໄດ້. ງົບປະມານບໍ່ມີ, ເງິນບໍ່ມີ ແລະ ສະຖານະການສົງຄາມອີກ. ຍາກພະມ້ານີ້ນະ. ໃຫ້ຄິດເບິ່ງ ປະເທດໄທເຮົາຕຶກອັນດຽວນະ, ຕຶກອັນດຽວຖະຫຼົ່ມນະ, ຈັກມື້ແລ້ວນີ້ນະ ເຮົາເຮັດ ເຮົາແກ້ໄຂຢູ່ນີ້. ປິດກໍບໍ່ປິດ, ໂລກເຂົາຮູ້ຢູ່. ມິນອອງລາຍປິດຂ່າວແທ້, ແຕ່ໂລກເຂົາຮູ້ເບິດ. ລະບົບສາທາລະນະສຸກມັນກໍລົ້ມລະລາຍໄປແລ້ວ ພະມ້ານະ. ມັນກໍເປັນແບບນັ້ນແຫຼະ. ຫຼຽນທອງໂອລິມປິກກໍຍັງພໍວ່າ ພໍຈະມີລາຄາໜ້ອຍ. ແຄ່ນີ້ຫຼຽນຝາເບຍ ໂອ້ຍ ເບິດຄຳຊິເວົ້າແມ່ນບໍ່ ນ້ອງທະນາພອນ? ດັ່ງນັ້ນພີ່ນ້ອງ ເລື່ອງສົງຄາມຣັດເຊຍກັບຢູເຄຣນນີ້ ຕອນນີ້ແມ່ນຣັດເຊຍພ່າຍແພ້. ຢູເຄຣນໄດ້ F-16 ມາເພີ່ມອີກ 34 ລຳ, ຝູງໜຶ່ງເລີຍ ຈາກປະເທດກຣີກມື້ວານນີ້. ໄດ້ອາວຸດມາຈາກຫຼາຍປະເທດ, JDAM, F-16, MiG-29 ຖະຫຼົ່ມຢູ່ໃນແບນກຣອດ, ຖະຫຼົ່ມຢູ່ໃນໂປຣຄຣອບ, ເຫັນບໍ່ລະ? ຖະຫຼົ່ມຢູ່ໃນເຂດເຄີເຊິນ, ຈັດການກັບທະຫານຣັດເຊຍ ຕາຍເປັນພັກເປັນເບືອ. ຂົນທະຫານເຂົ້າມາເທົ່າໃດ ຕາຍເທົ່ານັ້ນ. ຣັດເຊຍບໍ່ຈັກແນວຊິເຮັດແລ້ວດຽວນີ້ນະ, ແກ້ບໍ່ຕົກແລ້ວ. ຊ້ຳບໍ່ໜຳບັງເກີ ເອົາບັງເກີຄົນ 70-80 ຄົນໄປປະຊຸມຢູ່ຫັ້ນ ນາຍພົນສູງສຸດຂອງມັນປະຈຳການແນວໜ້າ. ຢູເຄຣນກໍຖະຫຼົ່ມ F-16 ຈັດການ ເຈແດມຟາດເຂົ້າໄປ ບັງເກີກໍບໍ່ເຫຼືອ ນາຍພົນຕາຍມັບຢູ່ຫັ້ນຫຼາຍຄົນ. ທະຫານຣັດເຊຍຈົນຕາແຈແລ້ວເດ້ດຽວນີ້ນະ. ຢູເຄຣນປາກົດວ່າ ທະຫານຂອງຢູເຄຣນ ອາຊອບຂອງຢູເຄຣນນີ້ ໃຊ້ກຸ່ມນ້ອຍໆ 10 ຄົນ 20 ຄົນ ແລ່ນເຂົ້າໄປຍຶດ ແລ່ນເຂົ້າໄປວາງລະເບີດຕຶກ ຈັດການເປັນຂັ້ນເປັນຕອນ. ໂດຣນແນວຫຼັງ ປືນເຊຊາຝຣັ່ງເສດກໍຍິງຢູ່ແນວຫຼັງ ຈັດການໄປໃສ່ການຂົນພົນເຂົ້າມານັ້ນ. ຣັດເຊຍເປັນຜູ້ຝ່າຍຍ່ອຍຍັບເສຍຫາຍເຕັມທີ່ດຽວນີ້ນະ. ອັນນີ້ແຫຼະ ເຮົາກໍເຫັນແລ້ວວ່າ ຖ້າວ່າຢູໂຣບເປີດສົງຄາມກັບຣັດເຊຍ ຖ້າອາເມລິກາເປີດສົງຄາມຣັດເຊຍ ມັນຊິເປັນຈັ່ງໃດມາມາ? ຂະໜາດອາເມລິກາບໍ່ໄດ້ລົບເດນີ້ນະ ໄດ້ແຕ່ເສດສ່ວນອາວຸດທີ່ເກົ່າຂອງເຂົາ. ຄັນວ່າລົດກໍລົດເກົ່າ F-16 ກໍ F-16 ເກົ່າ ອາວຸດເກົ່າໆເຂົາເອົາໃຫ້ ເຈແດມກໍເກົ່າໆ ແຕ່ເປັນຜົນທີ່ສຸດພີ່ນ້ອງ ເຫັນບໍ່? ຖ້າເຂື່ອນລາວແຕກ ເຮົາກໍບໍ່ຢາກໃຫ້ມັນແຕກດອກ ລຸງບໍ່ຢາກໃຫ້ມັນແຕກ ຢາກໃຫ້ພວກຜະເດັດການນີ້ຕາຍໄວໆນັ້ນ. ຢາກໃຫ້ເຮືອນບັກທອງລຸນນະຖະຫຼົ່ມທັບຫົວມັນຫັ້ນ. ຢາກໃຫ້ມັນມີອັນເປັນໄປກ່ອນນັ້ນນະ. ອັນນັ້ນພຸ້ນເຮົາຢາກໃຫ້ມັນເປັນນະ. ຄັນເຂື່ອນແຕກປະຊາຊົນເສຍຫາຍທັງສອງຟາກຝັ່ງ ລຸງກໍບໍ່ຢາກໃຫ້ເປັນ. ເພາະລຸງເປັນຫ່ວງໃຍເດ້. ບໍ່ແມ່ນວ່າລຸງທີ່ຢາກໃຫ້ເປັນໄດ້ບໍ່? ຕຶກຖະຫຼົ່ມລຸງກໍບໍ່ຢາກໃຫ້ຖະຫຼົ່ມ ເພາະຢ້ານຄົນຕາຍ. ເປັນຫ່ວງເປັນໃຍເດ້. ເຫັນບໍ່? ຂະໜາດມັນຖະຫຼົ່ມ 30 ຊັ້ນນັ້ນນະ ປານນີ້ກໍຍັງເອົາອອກບໍ່ໄດ້. ມັນຈັກມື້ແລ້ວຫັ້ນນະ. ອັນນີ້ແຫຼະຄວາມຫຍຸ້ງຍາກຫັ້ນນະ ເຫັນແລ້ວ. ນັ້ນແຫຼະ ຖ້າວ່າເຮົາເຫັນແລ້ວນະ ຫວຽດນາມ ເຂົາກໍຮູ້ແລ້ວ ເຂົາໄປທາງອາເມລິກາແລ້ວ ຕາຕາລາ ເຂົາປີ້ນໄດ້ ເຂົາພັບໄດ້ ເຂົາຕີຫຼົບທົບໄດ້ ມັນກໍສຳລັບປະເທດເຂົາ. ແຕ່ໄອ້ລາວຕາແຕກນີ້ຕິບໍ່ເຫັນນະ. ເພິ່ນຊິແລ່ນໄປຫາເຈັກອີກ ແລ່ນອອກຈາກເສືອພັດໄປພໍ້ແຂ້. ທ້າວລາວຕາແຕກ ທ້າວສອນໄຊ ຄົນສະຫຼາດສ່ອງໃສ ບັກສອນໄຊໜ້າໂງ່ ບັກທອງລຸນໜ້າຈ້າ. ມັນເປັນຈັ່ງຊັ້ນພີ່ນ້ອງ. ດັ່ງນັ້ນຄົນລາວຕ້ອງຕື່ນ ຕ້ອງພາກັນຕື່ນ ພີ່ນ້ອງລາວໃນອາເມລິກາເດີ ພີ່ນ້ອງເດີ. ຂ້າພະເຈົ້າໄຫວ້ໃຫ້ພວກທ່ານ ຂໍໃຫ້ພວກທ່ານທຸກລັດທຸກເມືອງໃຫ້ພ້ອມຈິດພ້ອມໃຈກັນເດີ ໃນອາເມລິກາເດີ ທຸກພັກທຸກຝ່າຍເດີ ລວມໂຕກັນເບິດ ໃຫ້ຍົກທຸງຊ້າງສາມຫົວຂຶ້ນທົ່ວປະເທດອາເມລິກາ ກັບທຸງອາເມລິກາ ເປັນຜູ້ຈົງຮັກພັກດີຕໍ່ເສລີພາບ ແລະ ປະຊາທິປະໄຕເດີພີ່ນ້ອງເດີ. ຄົນອາເມລິກາເຂົາເຊື່ອ ເຂົາເຂົ້າໃຈຄົນລາວຢູ່ດອກ ແຕ່ເຂົາບໍ່ເຂົ້າໃຈຄົນທີ່ເຂົາມາສວຍໂອກາດນັ້ນ ເຂົາສົ່ງກັບກໍສົມແລ້ວ ເພາະວ່າມັນບໍ່ໄດ້ມີຄວາມໄວ້ວາງໃຈ ມັນມາສືບ ມັນມາກໍ່ຄວາມວຸ່ນວາຍ ມັນຊິມາຜິດກັບພວກລາວອົບພະຍົບ. ຂໍເຕືອນສະຕິບັກໂຢເດີ ບັກໂຢວິນນີເປັກ. ມຶງດ່າລາວອົບພະຍົບບໍ? ດຽວມຶງເຈີລຸງສຸນທະລາເດີ ຄັນມຶງບໍ່ປ່ຽນເດີ ກູຍັງໃຫ້ໂອກາດມຶງຢູ່. ໃຫ້ມຶງປ່ຽນຊະ ມຶງຂໍໂທດຊະ. ຖ້າມຶງບໍ່ຂໍໂທດນະ ກູຂີ່ລົດໄປນີ້ເຖິງບ້ານມຶງໂລດ ມຶງເຂົ້າໃຈບໍ່? ຢ່າໃຫ້ກູໄປເຖິງເດີ. ສັນຊາດກໍບໍ່ທັນໄດ້ ມຶງຈື່ໄວ້ ມຶງບໍ່ແມ່ນອົບພະຍົບເດີ. ມຶງມີຄົນປະເທດໄທຊ່ວຍມຶງອອກມາຊື່ໆໄດ໋ ມາການາດານີ້ນະ. ຖ້າວ່າເຂົາຟື້ນຄວາມຈຳຂອງມຶງນະ ຟື້ນຄວາມຫຼັງຂອງມຶງນະ ມຶງຢູ່ບໍ່ໄດ້ດອກ. ມຶງມາດ່າຄົນອົບພະຍົບທີ່ເຂົາໜີການເມືອງມານະ ມຶງວ່າເຂົາໂງ່. ມຶງລວມລຸງສຸນທະລາໄປນຳຫວາ? ຖ້າມຶງບໍ່ຂໍໂທດນະ ມຶງລະວັງໄວ້. ຂໍເຕືອນມຶງເດີ. ມຶງຢ່າປ້ວນປ້ຽນ ມຶງຢ່າຫຼອກແຫຼກ. ມຶງບໍ່ໄດ້ແມ່ນເທບໂຢໃດ໋ ມຶງແມ່ນຂີ້ກະເດືອນ ບັກຂີ້ກະເດືອນ. ມຶງຟັງໄວ້ລຸງເວົ້ານະ ລຸງຮູ້ຈັກສັນດານ.